ສະບາຍດີ, ຢູ່ກັບບ່າວຈາງວິຖີຊົນນະບົດ. ມື້ນີ້ບ່າວຈາງຈະພາທຸກຄົນມາຮັບຊົມເບິ່ງວິຖີຊີວິດຂອງຊົນເຜົ່າກະຕູ, ການໃຊ້ຊີວິດແຕ່ລະມື້ຂອງພວກເຂົາເປັນແນວໃດ. ການໃຊ້ຊີວິດຂອງພວກເຂົາກໍລຽບງ່າຍເດ້ທຸກຄົນ, ບໍ່ໄດ້ວຸ່ນວາຍເນາະ, ເພາະວ່າພວກເຂົາຢູ່ຫ່າງໄກຈາກຕົວເມືອງ, ການຫາກິນຕາມທຳມະຊາດ, ຫາປູຫາປາ ແລະກໍພວກເຂົາເຮັດໄຮ່ ຢູ່ກັບທຳມະຊາດ, ບໍ່ມີໄຟຟ້າ, ບໍ່ມີສັນຍານໂທລະສັບ, ເຂົາເຈົ້າຢູ່ແບບດັ້ງເດີມເດ້ທຸກຄົນ. ການໃຊ້ຊີວິດຂອງພວກເຂົາແຕ່ລະມື້ກະບໍ່ມີຫຍັງຫຼາຍ, ຫາກິນ, ເຮັດໄຮ່. ນີ້ຄືພວກເຂົາຍ່າງໄປຫາຂອງກິນເນາະ. ໂອ້ໂຫ ທຸກຄົນເບິ່ງ ທຳມະຊາດສວຍງາມ, ມີນ້ຳຕົກຕາດ, ພູຜາປ່າໄມ້ສວຍງາມ. ອັນນີ້ເສັ້ນທາງການໄປຫາກິນຂອງພວກເຂົາແຕ່ລະມື້ເນາະ, ພວກເຂົາກໍຈະເປ້ກະເຈາະໄດ້ຫັ້ນ ແລ້ວກະຂາດບໍ່ໄດ້ຄືກອກເດ້ທຸກຄົນຫັ້ນ, ເຂົາເຈົ້າຖື ເຂົາຈະເຮັດຈາກໄມ້ໄຜ່. ບ່ອນທີ່ພວກເຂົາຈະໄປຫາກິນນີ້ກະໄກຫຼາຍເດ້ທຸກຄົນ, 2 ຫຼັກພຸ້ນໃດ໋, ຍ່າງໄປຍ່າງມາເນາະ, ຂ້າມຫ້ວຍຂ້າມພູ ເພື່ອຊິຮອດບ່ອນທີ່ຫາກິນ, ເພາະວ່າໃກ້ໆບ້ານມັນກະຫາຍາກຄືກັນເນາະ, ເພາະວ່າພວກເຂົານີ້ຫາກິນທຸກມື້ເລີຍ, ກະຕ້ອງໄດ້ໄປໄກໜ້ອຍໜຶ່ງ. ແລ້ວກະນ້ຳນີ້ພວກເຂົາກິນແບບທຳມະຊາດເລີຍເດ້, ບໍ່ໄດ້ຕໍ່ຫຍັງເດ້ທຸກຄົນ. ໂອ້ໂຫ ຕໍ່ຈາກຫ້ວຍເລີຍ ແລ້ວກະໃສ່ກະຕຸກເນາະ, ເອົາໄປດື່ມໄດ້ເລີຍ. ຢູ່ນີ້ຈະເປັນຖຽງໄຮ່ຖຽງນາຂອງພວກເຂົາ, ຫຼັງຈາກທີ່ມາແຕ່ຫາກິນ ຫຼື ມາແຕ່ເຮັດວຽກ ກໍພວກເຂົາມາພັກຜ່ອນຢູ່ນີ້. ຄືເອື້ອຍອັນນີ້ລາວກໍມາແຕ່ຮອນຄ່ຳພຸ້ນເດ້ທຸກຄົນ. ບາງມື້ພວກເຂົາກໍນອນຢູ່ນີ້, ແຕ່ງກິນຢູ່ນີ້, ກໍສ່ຳວ່າເປັນເຮືອນເລີຍເດ້ທຸກຄົນ. ບາງທີເຂົາຈະອາໄສຢູ່ນີ້ກໍເປັນເດືອນພຸ້ນ ຈຶ່ງໄດ້ກັບບ້ານດົນໆເທື່ອໜຶ່ງເນາະ. ຈະພາອີກທຸກຄົນມາເບິ່ງອີກຄອບຄົວໜຶ່ງທີ່ເຂົາຢູ່ນີ້ເປັນເດືອນເລີຍໃດ໋. ບາງທີດົນໆເທື່ອໜຶ່ງໄດ້ກັບບ້ານເນາະ. ພວກເຂົາຢູ່ເປັນຄອບຄົວ ລູກເຕົ້າ ຜົວເມຍກໍຢູ່ນຳກັນຢູ່ນີ້ແຫຼະ ຫາກິນເນາະ. ກາງເວັນນີ້ຖ້າບໍ່ມີວຽກຫຍັງກະສູບກອກເດ້ທຸກຄົນນີ້, ນັ່ງສູບກອກລົມກັນວ່າມື້ນີ້ຈະໄປຫາກິນຢູ່ໃສເນາະ ຫຼືວ່າຈະເຮັດຫຍັງ. ກໍຈະຢູ່ແບບນີ້ແຫຼະ. ເຂົ້າເປືອກນີ້ເຂົາຈະຫ້ອຍໄວ້ໃນເຕົາໄຟໄດ໋ນີ້ເນາະ, ເຂົາຈະດັງໄຟຢູ່ລຸ່ມໃຫ້ມັນແຫ້ງທຸກຄົນ, ແຫ້ງແລ້ວກະຕຳເນາະ. ອັນນີ້ຄືການຢູ່ເປັນຄອບຄົວ. ການໃຊ້ຊີວິດຂອງພວກເຂົາລຽບງ່າຍຫຼາຍທຸກຄົນ. ອັນນີ້ເຮົາຈະເຫັນວ່າພວກເຂົາກໍຢູ່ແບບນີ້ຫຼາຍປີ. ການຢູ່ແບບນີ້ກໍມີຄວາມສຸກເດ້ທຸກຄົນ. ຫ່າງໄກຈາກຕົວເມືອງເນາະ, ໄດ້ເບິ່ງພູຜາປ່າໄມ້, ໄດ້ເບິ່ງຕົ້ນໄມ້, ກໍໄດ້ສູດອາກາດທີ່ເຢັນໆເນາະ. ຢູ່ສວນເຂົາເຈົ້າ, ເຂົາເຈົ້າກໍປູກ ມີໝາກນັດ, ໝາກກ້ວຍ, ມີຕົ້ນໝາກຕາວໄດ໋ນີ້ທຸກຄົນ. ອັນນີ້ຈະເປັນຕົ້ນຕາວໄດ໋. ອັນນີ້ເຂົາເຈາະນ້ຳນີ້ ນ້ຳສາມາດດື່ມໄດ້ທຸກຄົນ, ກິນໄດ້, ມັນຈະຫວານເນາະ. ແຕ່ວ່າພວກເຂົາມີອີກວິທີໜຶ່ງທີ່ເຂົາເຈົ້າເຮັດ ກໍຄືເຂົາຈະປະສົມກັບເປືອກໄມ້ ແລະ ກິນ, ມັນຈະຄ້າຍຄືແບບເບຍເລີຍທຸກຄົນ, ມັນມີແກັດ. ອັນນີ້ເຂົາປູກກິນເດ້ທຸກຄົນ. ອັນນີ້ຈະເປັນຕົ້ນຕາວເນາະ, ເຂົາດື່ມເວລາມີງານມີບຸນເນາະ, ພວກເຂົາຈະນິຍົມກັນຫຼາຍໃນຊົນເຜົ່າ. ໂອ້ ລິດໜຶ່ງເຂົາຂາຍປະມານ 40-50 ພັນກີບທຸກຄົນ. ເຂົາຈະຂາຍນ້ຳໝາກຕາວເນາະ ເຂົາເອີ້ນວ່ານ້ຳໝາກຕາວ. ເວລາມີບຸນມີງານນີ້ ໂອ້ ຊົນເຜົ່າກະຕູນີ້ເຂົານິຍົມຫຼາຍ. ເອີ ເດັກນ້ອຍເຂົາເກັບໝາກສົ້ມໂອນີ້ ລະວັງ ລະວັງເດີ ຈັບຄັນໄດດີໆເດ້ນີ້. ໂອ້ໂຫ ຄັນໄດນີ້ເປັນຕາຢ້ານແຮງທຸກຄົນ. ເຂົາເອົາໄມ້ໄຜ່ໄດ້ມາເຮັດຄັນໄດ ເຂົາເຈາະເປັນຮູແລ້ວຂຶ້ນເອົາ. ເດັກນ້ອຍເຂົາເກັ່ງຫຼາຍເນາະ. ນີ້ ສົ້ມໂອນີ້ເຂົາກໍໄດ້ສີ່ໜ່ວຍ. ໂອ້ ໂຕນຕົກນີ້ບັກຫຼາຍໆເລີຍ ມັນຫຼົ່ນຕະຫຼອດເດ້ທຸກຄົນ ມັນຕົກນີ້ ມັນດົກເດ້ ໝາກສົ້ມໂອເຂົາ. ໜ່ວຍໃດທີ່ມັນຕິດຂີ້ຕົມກໍຕ້ອງລ້າງໃຫ້ສະອາດເດ້ທຸກຄົນ. ນີ້ ມັນຕົກເນາະ ມັນມີຂີ້ດິນ ເຂົາກໍຕ້ອງລ້າງໃຫ້ສະອາດເດ້. ເດັກນ້ອຍນີ້ ໂອ້ ດຸໝັ່ນຫຼາຍ. ບາງຄົນກໍຮ້ອນຄຳ ໂອ້ ຄຳນີ້ຈັກມີຈັກບໍ່ກໍບໍ່ຮູ້ ແຕ່ເດັກນ້ອຍນີ້ຢູ່ຊົນນະບົດນີ້ເຂົາດຸຫຼາຍເດ້. ເຂົາຢູ່ບໍ່ເປັນເດ້ ຫາເຮັດອັນນີ້ເຮັດອັນນັ້ນຢູ່ໃດ໋ນີ້. ນີ້ເທັກນິກຂອງເອື້ອຍເພິ່ນປອກໝາກສົ້ມໂອນີ້ກໍບໍ່ແມ່ນທຳມະດາໃດ໋ ມີການລີລາໃດ໋ ພຸ້ນ ພຸ້ນ. ປອກເສັດເປັນທີ່ລຽບຮ້ອຍ ກໍເອົາກິນແລ້ວບາດນີ້ ແບ່ງກັນກິນແລ້ວບາດນີ້. ນີ້ ແຊບໆເດ້ທຸກຄົນເດ້ ມັນສົ້ມດີເດ້ ກິນສົ້ມນີ້ຄັກເດ້. ນີ້ ເດັກນ້ອຍຜູ້ເຖົ້າກໍກິນໄດ້ນີ້. ໂອ້ໂຫ ອັນນີ້ກໍເປັນອີກອາຊີບໜຶ່ງທີ່ຊາວບ້ານເຂົາເຈົ້າໄດ້ເຮັດໄດ້ທຸກຄົນ ຄືການຮ່ອນຄຳຕາມຫ້ວຍນ້ຳລຳທານນີ້. ບາງປີນີ້ບໍ່ມີເຂົ້າກິນເນາະ ພວກເຂົາກໍຫາຄຳ ຮ່ອນຄຳນີ້ ຊື້ເຂົ້າກິນ ຊື້ເຄື່ອງນຸ່ງຫົ່ມບໍ ຊື້ເກືອແປ້ງນົວ ພວກເຂົາກໍຮ່ອນຄຳນີ້ເນາະ ກະບໍ່ໄດ້ຫຼາຍເດ້ທຸກຄົນເນາະ ພວກເຂົາເອົາມືຮ່ອນເອົາ ມື້ລະເລັກມື້ລະນ້ອຍ ພວກເຂົາໄດ້ສະສົມໄວ້ເນາະ ຖ້າວ່າມັນຫຼາຍເຂົາກໍຂາຍເນາະ ຊື້ເຂົ້າກິນໄດ້. ອັນນີ້ຄືອີກອາຊີບໜຶ່ງທີ່ຊາວບ້ານເຂົາເຈົ້າໄດ້ເຮັດເນາະ ນອກຈາກນັ້ນກະເຮັດໄຮ່ເນາະ ເຮັດໄຮ່ບາງປີກໍບໍ່ໄດ້ ບາງປີກໍໄດ້ເດ້ທຸກຄົນ. ແຕ່ກະອີງຕາມສະພາບອາກາດອີກເດ້ທຸກຄົນ. ວຽກທີ່ພວກເຂົາເຮັດແຕ່ລະມື້ກໍບໍ່ມີຫຍັງຫຼາຍທຸກຄົນ ມີເສຍຫຍ້າເນາະ ຖ້າຫຍ້າຕຶບກໍຖາງຫຍ້າ ເສຍຫຍ້າ ກະດູດກອກໄປນຳເນາະ ມີລູກນ້ອຍທີ່ຢູ່ຫຼັງ. ການໃຊ້ຊີວິດຂອງພວກເຂົາກໍລຽບງ່າຍເນາະ ອາໄສຕາມທຳມະຊາດ ບໍ່ໄດ້ແຂ່ງກັບໃຜເນາະ ອາໄສຊີວິດຢ່າງມີຄວາມສຸກເດ້ທຸກຄົນ. ພວກເຂົາກໍເຮັດໄຮ່ເນາະ ເຮັດຖຽງນາ ຢູ່ອາໄສຕາມທຳມະຊາດ. ກະບາງທີມີພື້ນທີ່ ມີນ້ຳ ພວກເຂົາກໍເຮັດນາເລັກໆນ້ອຍໆ ແລ້ວກະລ້ຽງເປັດລ້ຽງໄກ່. ພວກເຂົາຢູ່ນີ້ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າ ແຕ່ພວກເຂົາຢູ່ໄດ້ ພວກເຂົາຢູ່ຫຼາຍປີໄດ້ແບບນີ້ເນາະ ພວກເຂົາຕັດຂາດຈາກໂລກພາຍນອກ. ຜົວເມຍຄູ່ນີ້ໜ້າຮັກຫຼາຍທຸກຄົນ ນີ້ເນາະ ເມຍລາວກໍສູບກອກເດ້. ຜົວລາວນີ້ເບິ່ງຕາມຊົງນີ້ຄືຊິໄປຫາປາໄດ໋ນີ້ເດ້. ລາວຊິໄປຕຶກແຫຫາປາເດ້ທຸກຄົນ ຈັບປາ. ເມຍລາວກະນັ່ງຖ້າຢູ່ເຮືອນໂລດແຫຼະເນາະ ນັ່ງຖ້າເພື່ອເອົາມາປາ ແລ້ວກະແຕ່ງກິນ ຜູ້ເປັນເມຍຫັ້ນ. ຍ່າງເລາະຕາມແຄມນ້ຳແບບນີ້ເນາະ ຫາຈັງຫວະໂອກາດບ່ອນໃດທີ່ມີປາຫຼາຍ ລາວຈຶ່ງຕຶກເດ້ທຸກຄົນ. ບໍ່ແມ່ນວ່າລາວຊິຕຶກສະຊາຍນີ້ ລາວອອກແລ້ວ ແຫລາວນີ້ມັນຊິໄດ້ບໍ່ບາດນີ້ ລຸ້ນເບິ່ງ. ເຊືອກມັດແຫຂອງລາວນີ້ກະຍາວໆ ທຸກຄົນ. ໂອ້ ລາວຕ້ອງຄ່ອຍໆແກະມັນເດ້ ມັນຍາວເດ້. ນ້ຳນີ້ກະຂຸ່ນໆແດ່ຈັກໜ້ອຍເດ້ທຸກຄົນ. ມັນຊິມີປາຢູ່ບໍ່ນີ້? ບໍ່ໝັ້ນໃຈປານໃດແຫຼະບາດນີ້. ເບິ່ງມື້ນີ້ລາວຊິເຮັດແລ້ວບາດນີ້. ຫວ່ານແລ້ວບາດນີ້ ວຶບ ລາວເຮັດນີ້ ເບິ່ງ ເບິ່ງບາດນີ້ມັນຊິໄດ້ບໍ່? ໃຫ້ທຸກຄົນລອງລຸ້ນເບິ່ງ ມັນຊິໄດ້ບໍ່ບາດ. ນີ້ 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 ລາວກໍບໍ່ໝັ້ນໃຈຄືກັນໄດ໋ຫັ້ນ. ນີ້ ນີ້ ບໍ່ໄດ້ທຸກຄົນ ບໍ່ໄດ້ເນາະ. ບ່າວຈ້າງກໍຕັດມາຕອນທີ່ໄດ້ມາແຕ່ຫາປາແລ້ວທຸກຄົນນີ້ ກັບມາແລ້ວໄດ໋ນີ້ເນາະ ເພາະວ່າຄລິບມັນຍາວແຮງທຸກຄົນ ບ່າວຈ້າງກໍເລີຍຕ້ອງຕັດໃຫ້ມັນສັ້ນໆເນາະ. ຕັດຕອນທີ່ມາມັນຊິໄດ້ບໍ່ບາດນີ້ເນາະ ມັນໝານບໍ່? ເບິ່ງຊິໄດ້ຈັກໂຕ ຊິໄດ້ຈັກໂລນີ້. ໂອ້ ໄດ້ຫຼາຍເດ້ທຸກຄົນ ພວກເຂົາໄດ້ຫຼາຍເນາະ ຕຶກສອງຄົນເດ້ທຸກຄົນ. ນ້ຳມັນຂຸ່ນກະບໍ່ເປັນຫຍັງເນາະ ພວກເຂົາວ່າມັນກະຖືວ່າປາຍັງມີຫຼາຍຢູ່ເດ້ເນາະ ເຂົາຫາໜ້ອຍດຽວຊື່ໆເດ້ທຸກຄົນ. ນີ້ຜູ້ເປັນເມຍລາວກໍຈັດໂລດແຫຼະນີ້ ຄົວປາກ່ອນແຫຼະ ເອົາອອກຂີ້ກ່ອນ ຫຼັງຈາກນັ້ນກໍລາວຊິເຮັດເມນູແບບໃດຫັ້ນ ກໍຍັງບໍ່ຮູ້ໄດ໋ຫັ້ນ. ໂອ້ ປານີ້ມີແຕ່ໂຕໃຫຍ່ໆ ອັນນີ້ ພໍດີແຊບເລີຍເດ້ສ່ຳນີ້ເນາະ. ປາກະປາທຳມະຊາດອີກ. ມື້ນີ້ລາວວ່າຊິເຮັດເມນູຕົ້ມປາແລ້ວບາດນີ້. ນີ້ຂັ້ນຕອນລ້າງໝໍ້ນີ້ກະບໍ່ແມ່ນທຳມະດາເດ້ທຸກຄົນ ບໍ່ມີສັນໄລເນາະ ກະຕ້ອງເອົາຫຍ້າໄດ້ມາຖູໆ ຂັດໆ ແລ້ວກະປົນກັບຊາຍເນາະ ຫຼືວ່າດິນ ຂັດໆໆໃສ່ ເພື່ອລ້າງໃຫ້ສະອາດເດ້ທຸກຄົນ. ຫຼັງຈາກນັ້ນກະລ້າງໃຫ້ສະອາດ ແລ້ວກະໃສ່ປາ. ໂອ້ໂຫ ຖືວ່າກະສະອາດເດ້ທຸກຄົນເນາະ. ເອົາໃບໄມ້ ແລ້ວກະເອົາຊາຍມາຂັດໆເນາະ ລ້າງ ບໍ່ໄດ້ເປິເປື້ອນໃຫ້ມັນອອກໝົດ. ລາວກະໃສ່ນ້ຳແລ້ວຈັກໜ້ອຍໜຶ່ງເນາະ ຊິເອົາໄປຕົ້ມປາ. ລາວລ້າງປານີ້ກະຫຼາຍລອບໄດ໋ທຸກຄົນ ລ້າງໃຫ້ສະອາດ ລາວວ່າລ້າງໃຫ້ມັນແບັກທີເຣຍໃຫ້ມັນອອກໝົດນີ້. ຈາກນັ້ນກະໃສ່ໝໍ້ເນາະ ໂຕທີ່ລາວລ້າງແລ້ວ. ລາວກໍເອົາໄປຕົ້ມໂລດແຫຼະບາດນີ້ເນາະ ເອົາຂຶ້ນເຮືອນໄປຕົ້ມແລ້ວ. ລູກລາວກະຮູ້ຄວາມໄດ໋ທຸກຄົນ ນີ້ ດັງໄຟຖ້າເລີຍ ຖ້າແມ່ເນາະ. ໂອ້ ຊ່ວຍກັນ ລູກລາວກະດຸດຸນີ້ ເປົ່າໄຟ ຊ່ວຍແມ່ແຕ່ງກິນເນາະ. ຜົວລາວກະຫາປາ ເມຍກະແຕ່ງກິນ ບາດນີ້ລູກກະຊ່ວຍແມ່ລາວບາດນີ້. ເບິ່ງນີ້ ລໍຖ້າຂັ້ນຕອນສຸກແຫຼະ. ເມນູມື້ນີ້ຄືຕົ້ມປາເດ້ທຸກຄົນ ນີ້ຕົ້ມປາ. ອັນນີ້ກະມີແຕ່ປາຊື່ໆ. ນີ້ລາວຊິໃສ່ຫຍັງແດ່ບາດນີ້ ລາວຊິໃສ່ຫຍັງບາດນີ້? ກະການຕົ້ມປານີ້ກະບໍ່ໄດ້ຫຍຸ້ງຍາກເດ້ເນາະ. ອັນນີ້ລາວຊອຍໆ ໝາກບວບເດ້ ນີ້ໝາກບວບເນາະ ລາວຊອຍນີ້ ໂອ້ ໄວຂະໜາດໃດລາວຊອຍ ບໍ່ຢ້ານບາດມືເລີຍທຸກຄົນ. ນີ້ລາວເຮັດນະ ຕົ້ມປາກັບ ໝາກບວບ ອັນນີ້ໃສ່ໝາກບວບ ກະບໍ່ມີຫຍັງຫຼາຍ ມີແຕ່ໃສ່ໝາກບວບ ໃສ່ປາ ໃສ່ນ້ຳ ເກືອ ແປ້ງນົວ ໝົດເທົ່ານັ້ນເດ້ທຸກຄົນ. ລາວຈະໃສ່ໝາກບວບນີ້ກໍເຕັມກະຊາມໂລດແຫຼະ ນີ້. ກ່ອນທີ່ລາວຈະໃສ່ໝາກບວບນີ້ ລາວຕ້ອງບີບນ້ຳໃຫ້ອອກໝົດກ່ອນເດ້ຫັ້ນ. ນີ້ ຫຼັງຈາກນັ້ນກະໃສ່ໝໍ້ເນາະ ບີບນ້ຳໃຫ້ມັນອອກໝົດ ໃສ່ໝໍ້. ເມນູທີ່ລາວເຮັດອາຫານມື້ນີ້ ແກງປາ ຫຼືວ່າຕົ້ມປາໃສ່ໝາກບວບ ນີ້ ໃສ່ເກືອ ແປ້ງນົວ ໝົດເທົ່ານັ້ນເດ້ທຸກຄົນ. ລາວເຮັດນີ້ໜ້າຈະແຊບຢູ່ເດ້ ເບິ່ງຕອນສຸກພຸ້ນແຫຼະ. ເຕີມແປ້ງນົວຈັກໜ້ອຍ ນີ້ ໂອ ໃກ້ຊິສຸກແລ້ວບາດນີ້ ບໍ່ຖ້າໄດ້ຊີມເລີຍເດ້ນີ້. ນີ້ ປົງແລ້ວບາດນີ້ ເອົາ ພວກລໍຖ້າເນາະ ນັ່ງຂ້າງໆ ເປັນຄອບຄົວທີ່ອົບອຸ່ນຫຼາຍທຸກຄົນເນາະ. ຊ່ວຍກັນ ຜູ້ເປັນຜົວກໍຫາປາ ເມຍກໍແຕ່ງກິນໃຫ້. ບາດນີ້ພວກເດັກນ້ອຍເຂົາກໍຮູ້ຄວາມອີກໃດ໋ ລ້າງຖ້ວຍ ເອົາຖ້ວຍເນາະ ຕັກນີ້ໄວຂະໜາດ. ຕອນອາຫານສຸກນີ້ ໂອ້ໂຫ ນີ້ ແບ່ງບາດນີ້ເນາະ ແບ່ງກັນ ຕັກໃສ່ຖ້ວຍບາດນີ້. ອາໄສຢ່າງລຽບງ່າຍທຸກຄົນ ຢູ່ກິນແບບທຳມະຊາດເນາະ ແຕ່ລະມື້ແຕ່ລະວັນກະແບບນີ້ໃດ໋. ຕອນແລງມາກໍຫາກິນ ໄດ້ປາກະມາສູ່ກັນກິນຢູ່ໃນຄອບຄົວ. ແບ່ງອາຫານນີ້ກະໃຫ້ມັນພໍໆກັນເດ້ທຸກຄົນ. ນີ້ ລາວກໍຮູ້ອີກໃດ໋ເນາະ ແບ່ງໃຫ້ມັນເທົ່າກັນ. ຈັກຖ້ວຍ ໜຶ່ງ ສອງ ສາມ ສີ່ຖ້ວຍ ໃຫ້ມັນພໍກັນໝົດ. ນີ້ ເອົາ ບາດນີ້ຮອດຂັ້ນຕອນທີ່ຈະກິນແລ້ວບາດນີ້ໃດ໋ເນາະ. ກິນຕົ້ມປາກັບໝາກບວບນີ້ໜ້າຈະແຊບດີເດ້ທຸກຄົນ. ນີ້ເບິ່ງຕາມທີ່ເຂົາກິນເນາະ ກິນເຂົ້າແບບມືດໆເລີຍ ບໍ່ມີໄຟເນາະ. ເຂົາຢູ່ອາໄສແບບນີ້ເດ້ທຸກຄົນ ເຂົາຢູ່ຢ່າງມີຄວາມສຸກ ອັນນີ້ ໃຊ້ຊີວິດຢ່າງລຽບງ່າຍ. ສຳລັບຊີວິດທີ່ຊົນນະບົດກໍປະມານນີ້ແຫຼະທຸກຄົນເນາະ. ແຕ່ລະວັນພວກເຂົາກໍບໍ່ໄດ້ມີຫຍັງຫຼາຍເນາະ ມີການເຮັດວຽກ ເສຍຫຍ້າໄຮ່ບໍ ການຫາກິນຕາມທຳມະຊາດເນາະ. ແຕ່ລະມື້ກະປະມານນີ້ແຫຼະທຸກຄົນເນາະ ກໍບໍ່ໄດ້ແຂ່ງໄປກັບໃຜເນາະ. ການໃຊ້ຊີວິດຢູ່ກັບພູຜາ ກັບທຳມະຊາດຢ່າງມີຄວາມສຸກ ງຽບດີເດ້ທຸກຄົນ ອາໄສແບບນີ້. ແລ້ວກໍບໍ່ໄດ້ວົນແຊວເນາະ ສັນຍານໂທລະສັບກໍບໍ່ມີ ໄຟຟ້າກໍບໍ່ມີເນາະ ມີແຕ່ໄດ້ເຫັນທຳມະຊາດ ພູຜາປ່າໄມ້ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເນາະ ຄລິບນີ້ກໍຂໍຈົບພຽງເທົ່ານີ້. ຂອບໃຈຫຼາຍໆທີ່ທຸກຄົນໄດ້ຮັບຊົມເນາະ ສຳລັບຄລິບບ່າວຈ້າງ ກໍຂອບໃຈຫຼາຍໆ.